ສະບາຍດີຍາມແລງໆທຸກຄົນ. ອອກມາຂົນເຂົ້າ ເພາະວ່າຝົນຕົກລິນ ຝົນຕົກຕັ້ງແຕ່ທ່ຽງກວ່າໆ ຫາກະຢຸດພີ່ນ້ອງເອີຍ. ຄ່ຳແລ້ວ 4 ໂມງກວ່າແລ້ວນີ້. ຂົນເຂົ້າໄດ້ສອງງານໜຶ່ງ ເຫຼືອສອງງານ ຝົນຕົກຫ້ຳກ່ອນກໍເລີຍຢ່າ. ໂອ້ຍ ປົກກະຕິໜາວ ບັດນີ້ຫາຝົນຕົກສາລະພັດໜາວ. ຊິເມືອເຂົ້າບ້ານແລ້ວພີ່ນ້ອງ. ຕອນນີ້ກີ້ກໍແລ່ນຫຼິ້ນເບິ່ງເປັດເບິ່ງໄກ່. ເປັດໄກ່ບໍ່ທັນໄດ້ກິນອາຫານຊ້ຳ ເຫັນນະ ມັນເລີ່ມຫຼັງມັນ. ປາມິວປະ ຊິເຂົ້າບ້ານແລ້ວພີ່ນ້ອງເອີຍ. ເດ້ລູກດອກໄມ້ ໄປດີຝົນມາອີກຫະ. ອໍ ມັນຕົກຕັ້ງແຕ່ທ່ຽງກວ່າ ມັນບໍ່ໄດ້ຢຸດຈັກນີ້ພີ່ນ້ອງເອີຍ. ເມືອແຕ່ເຫິງກໍເມືອບໍ່ໄດ້. ໝາກກະທັນມັນຍັງບໍ່ໃຫຍ່ລູກ. ໝາກທັນອັນນີ້ແຊບເດ້ພີ່ນ້ອງ ບໍ່ແມ່ນໝາກທັນສົ້ມນະ ໝາກທັນພໍກິນ. ໄປຂຶ້ນລົດ ໜາວ. ເປັດໄກ່ກໍລໍກິນອາຫານແລ້ວ ຄ່ຳລະ. ປີນີ້ເປັດບໍ່ຫຼາຍ ຫຼາຍປີທີ່ແລ້ວເປັດຫຼາຍໆ. ຜູ້ ຂີ້ປູດລະ. ໄກ່ຫາຍາມນີ້ເພິ່ນຄັກແລ້ວ ເພິ່ນລົງໄປຫາເກັບກິນແບບເຂົ້າຫຼົ່ນຕາມໄຮ່ນານະ. ຝົນຕົກອີ່ຫຼີຫຼໍພີ່ນ້ອງ ຕົກແຮງໆ. ຕົກເປັນເວລາຫຼາຍຊົ່ວໂມງອີກ. ເຂົ້າຍັງເຫຼືອສອງງານນະ ປຽກຄັກປຽກແນ່. ນ້ຳຝົນມັນຄ້າງໃນໃບໄມ້ ເວລາລົມພັດແລ້ວມັນກະຢອດລົງມາ. ໜາວ. ເມື່ອກີ້ດອກເຫັດຫັກນີ້ ເມື່ອກີ້ນີ້ ຫົວໂຄມມັນ. ດອກເຫັດມີປ້າ ນີ້ໆໆ ຝົນຕົກຖືກມັນ ມັນຊື່ນຂຶ້ນມານີ້ ດອກເຫັດ. ໂອ້ຍ ໂອ້ຍ ຕຳອີນາງຊະເດີ. ໄປ ອັດແໜ້ນຈົນບໍ່ມີຮອດບ່ອນນັ່ງເດນີ້ເຈົ້າວ່າ. ຄັກ ຂາມາເຊົ້ານີ້ມີແຕ່ຂີ້ດິນຊາຍ ຂາເມືອນີ້ດິນປຽກຄັກປານຫຍັງ ແຕ່ວ່າບ່ອນໃດມັນຢາກມື່ນກໍມື່ນແລ້ວນີ້. ອາ ກໍຊິເຫັນຕາເວັນ ຈັກແລ້ວມັນແລ່ນທາງຫຼັງມັງລູກ. ໂອ້ຍ ໜາວເດ້ ເດ້ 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 ໂອ້ ໂອ້ ຄືເປັນແນວນີ້ນີ້. ໝາກພ້າວເນາະ ຈີ່ມັນຢູ່ໝາກພ້າວ ມັນຖີ່ກັນໂພດເນາະ. ພໍ່ກໍຈະບໍ່ໄດ້ອັດຫົວ ດີແຕ່ງົວບໍ່ອອກເນາະ. ນີ້ງົວເຮົາມັນເລາະມາຮອດນີ້ ນີ້ກໍຈະບໍ່ໄດ້ອັດຫົວ ດີແຕ່ງົວບໍ່ອອກ. ມາ ມາ ຊິລົງຢູ່ນີ້ ມາ. ໜາວເດ້. ໂອ້ຍ ຝົນບໍ່ຕົກໃສ່ຂົນເຂົ້າແລ້ວ ແລ້ວມື້ນີ້ອັດຫົວກ່ອນງົວຊິອອກ. ທາງແດງນີ້ໜ້ອຍໜຶ່ງ ພໍໄປຮອດຫັ້ນເຮົາກໍແວ່ ແວ່ທາງມີແຕ່ຂີ້ຊາຍ ແລ້ວກໍມີແຕ່ຂີ້ຕົມພີ່ນ້ອງ. ຈັກບໍ່ເຫັນ ມັນບໍ່ໄດ້ມາ ມັນບໍ່ເຫັນ ມັນ 4 ໂມງເມືອປ້າແລ້ວເດີ. ເບິ່ງໃນທາງພີ່ນ້ອງ ຫຼັງຈາກທາງແຫ້ງ ຝົນຕົກມື້ດຽວ ອັນນີ້ເພາະວ່າມື່ນມາເຍາະຢູ່. ອັນນີ້ແຄ່ສ່ວນໜ້ອຍ ເຂົ້າໄປທາງບ້ານອັນນັ້ນເນາະ ຍັງກະເຕັກ ຍັງກະເຕັກກວ່ານີ້ອີກ. ໂອ້ຍ ໜາວ ນີ້ເນາະ ເຂົາເຈົ້າໄຖດຸດນີ້ເນາະ ເຊົ້າ ນ້ຳນີ້ຈົນຫົ່ງ ມັນລົ້ມໄດ໋ບັດນີ້ນະ ມື່ນແລ້ວ. ໂອ້ຍ ຢ້ານເດ້ ມາຊິລົງມາ. ອໍ ໂຕໄປທາງລັດເປັນຫຍັງຜູ້ ຝົນຕົກເທື່ອດຽວໄດ໋ນີ້ພີ່ນ້ອງ. ອັນນັ້ນເປັນດິນດາກ ເປັນຕົມມື່ນໆເດ້ພີ່ນ້ອງ. ເຫັນຫາຈັ່ງວ່າຊ່ວງຝົນຕົກດຸຫັ້ນ ມັນມານາບໍ່ໄດ້ເລີຍ. ອັນນີ້ຂະໜາດຝົນຕົກໃສ່ເທື່ອດຽວ ປົກກະຕິມັນແຫ້ງເບິດເລີຍ. ພາເດັກນ້ອຍເກືອກຂີ້ຕົມແທ້ໆ ເຊັ່ນ ຊິແລ້ວທາງໄປນາຂ້ອຍພີ່ນ້ອງ. ທາງແດງມັນໜ້ອຍໜຶ່ງແລ້ວມັນກໍແວ່ເຂົ້າ. ບໍ່ຂຶ້ນດອກ ຢ້ານລົ້ມ. ຢ່າຕີງເດີສູເດີ. ມັນມື່ນລູກ ມັນມື່ນ ຝົນຕົກແຮງເທື່ອດຽວກໍຍັງປານນີ້. ບໍ່ໃຫ້ຍາມຝົນລິນ ຍາມປີນີ້ພັດຝົນດີເນາະ ບໍ່ໃຫ້ຍາມດຳນາມາບໍ່ໄດ້ທາງນີ້. ໄປທາງແດງເລື້ອຍໆ ທາງຫຼັກ 35 ອ້ອມເປັນ 20 ໂລ ກໍແມ່ນຊິວ່າຊິດີເດ້ພີ່ນ້ອງ. ທາງແດງບາງທີມັນກໍເປັນຂີ້ຕົມມື່ນແບບນີ້ແຫຼະ ທາງຜູ້ກໍໄດ້. ນີ້ທາງລັດນີ້ກໍ 3-4 ກິໂລ ທາງອ້ອມເປັນ 20 ໂລພຸ້ນແຫຼະ. ຈັບດີໆເດີສູ. ເພາະວ່າຝົນຕົກແຮງອີ່ຫຼີຫຼໍມື້ນີ້ນະ ແຮງແລ້ວກໍຕໍ່ເນື່ອງຫຼາຍຊົ່ວໂມງອີກ. ວ້າ ເຂົາເຈົ້າເລີ່ມຕັດອ້ອຍແລ້ວພີ່ນ້ອງ ກ່ຽວເຂົ້າແລ້ວເບິດ ຈັກໜ້ອຍກໍຈະແຮ່ງຕັດແລ້ວອ້ອຍ. ເບິ່ງແດ່ ເຂົາເຈົ້າຕັດຈົນບັກຫຼາຍໜຶ່ງແຕ່ແຄມທາງ. ອ້ອຍກໍຈະຕັດຈົນຫຼາຍໆແລ້ວເນາະ. ໃນນີ້ຫາມັນເປັນຊາຍ ເພາະມັນປຽກຫາມັນກໍແຈບ. ແຕ່ບ່ອນບໍ່ເປັນຊາຍຫາກະມື່ນ. ນີ້ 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 ເວີຍ ເວີຍ ເຊັດບັດນີ້ ຜູ້ລົດກະເຈົ້າອີກບັດນີ້. ໂອ້ຍ ລົງ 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 ມາ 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 ຊິລົງນີ້ ລົງໄວ້ອີກດິ. ເບິ່ງແດ່ພີ່ນ້ອງ ໂອ້ ຕູ ຂະໜາດນີ້ຈ້າງລົດກະເຈົ້າເບີກໃໝ່ເດ້ນີ້. ຕະບິດມັນແຮງຫອມກວ່ານີ້ອີກ. ຖ້າແມ່ນລົດມາກໍຫຼົບກັນບໍ່ໄດ້. ອັນນີ້ຫວ່າງສາມສີ່ມື້ທີ່ແລ້ວຈ້າງລົດກະເຈົ້າເບີກອອກໃຫ້ໃໝ່ ເພາະວ່າລົດ ຈັກບໍ່ຮູ້ວ່າໃຫ້ເງິນກະເຈົ້າເທົ່າໃດ ກໍເປັນຂອງບ້ານຫ້ວຍຍາງເບິດທຸກຄົນຫັ້ນແຫຼະເນາະ. ຍ່າງໄປຂຶ້ນຢູ່ພຸ້ນກໍ ພາມິກກີ້ຍ່າງແຄມເທິງໂຄກພີ້ກໍ ຍ່າງແມ່ເມື່ອຍ ອຸ້ມເລີຍ ອຸ້ມມິກກີ້ລັດປ່າຈົນປວດເບິດແຂນແປັບດຽວໜຶ່ງ. ພຸ້ນ ໄປ ກະເຈົ້າເບີກທາງອອກໃຫ້ກວ້າງກວ່າເກົ່າ. ບໍ່ຮູ້ວ່າຈັກໃຫ້ເງິນເຂົາເທົ່າໃດນີ້. ລຳບາກແຮງເດ້ ຂະໜາດຝົນຕົກເທື່ອດຽວເດ້ນີ້ ພີ່ນ້ອງເບິ່ງແດ່. ຄຳບ່ອນດິນຊາຍນະມັນໂອເຄ ແຕ່ບ່ອນໃດດິນມື່ນໆ ເປັນດິນດາກ ຫຼືວ່າດິນໂພນນະ ໂອ້ຍ ໂຄດມື່ນ. ບໍ່ໄດ້ຮອຍລົດກະເຈົ້າພະລາດ ແນວຝົນອີ່ຫຼີຫຼໍ. ນ້ຳຈົນຫົ່ງນະ ໄຮ່ນາກໍຈົນມີນ້ຳພີ່ນ້ອງ. ໂອ້ ຢ່າຄຸບເດີ ມືເປື້ອນໆ ຢ່າມາຄຸບຊັ້ນນະ. ເອີຍ ບ່ອນມຶງປອດໄພບໍ່ກາແຟ? ຫຶ ເດ້ລູກເພິ່ນໃຫຍ່ບໍ່ລະ? ເຮີ້ຍ ຫຶນເດ້ ຫຶນເດ້ ຕົບເອິກໃສ່ ຕຶບໆໆໆ ນີ້ ມີແຕ່ຂີ້ດິນເບິດນີ້. ດຽວເພິ່ນຊິປຽກປອດໄພເນາະ ບ່ອນເພິ່ນ. ບັກເຊເວັນ ມຶງນີ້ມາຊູນກ້ອງ ມັກຫຼີ່ ຫຍັບໄປ ມາບັງເກະກະຢູ່ບັກເຊເວັນນີ້. ດຽວວ່າປຽກບໍ່ປຽກເນາະ ເພິ່ນໂຕໃຫຍ່ແລ້ວເດີພີ່ນ້ອງ ຜູ້ ອ້ວນທ້ວນສົມບູນແລ້ວເດ້. ຂ້ອຍໂຕມີສີນີ້ນະ ມີຕັ້ງຫ້າໂຕ ສີແບບນີ້ນະ ແຕ່ພໍໃຫຍ່ມາມັນກໍຊິບໍ່ໄດ້ເປັນແບບນີ້ ມັນຈະອອກຂາວໆແດ່ ຄືບັກດາຫັ້ນແຫຼະ. ໂຕລາຍໆນີ້ງາມສຳລັບຂ້ອຍ ລາຍໆນີ້ ລາຍສີດຳໆ. ກາແຟ ລູກເພິ່ນໃຫຍ່ແລ້ວເດ້. ມານຳທາງກໍລົດເຈີດຊ້າຍເຈີດຂວາມສຸດທາງ ມັນມື່ນອີ່ຫຼີຫຼໍພີ່ນ້ອງເອີຍ ຝົນຕົກແຮງ. ເອົາກະຕ່າມາຫາ ອັນໄມ້ມັນກໍບໍ່ຄ່ອຍມີແມ່ນໝາກຫຸ່ງເດ້. ເອົາກະຕ່າມາຫາສູບໝາກຫຸ່ງກ່ອນ ໄມ້ກໍພໍດີຢື້ສຸດແຂນເຖິງກະຫຼອດຢູ່ພີ່ນ້ອງເອີຍ. ຊ່ວງນີ້ໝາກຫຸ່ງສຸກຫຼາຍ ໄດ້ກິນຄູ່ມື້ ແຕ່ບາງອັນມັນຕົກລົງມາເປດ ຂ້ອຍກໍເອົາໃຫ້ໄກ່ກິນ. ຕ່ຳພຽງນະແຜນ ວ່າຊິຂຸດກະປູກະປີມາປົ່ນກະ ຝົນຕົກບໍ່ຢຸດຈັກດີ້ ຂຸດບໍ່ໄດ້ ບໍ່ໄດ້ຂຸດຊ້ຳ. ວ່າຊິຫາແນວກິນ ຂຸດປູມາໄວ້ປົ່ນກະ ບໍ່ມີ ອັນ ຝົນກໍບໍ່ຢຸດຈັກດີ້. ເກັບເຂົ້າກະໄດ້ສອງອັນໜຶ່ງ ຝົນຮຳກ່ອນ. ໂອ້ຍ ດອກໄມ້ນີ້ກຳລັງດອກຫຼາຍ ງາມໆ. ນີ້ດອກດາວເຮືອງກະພໍໄດ້ເກັບໄວ້ ຜ້າວັນພ້າວັນສິນພີ່ນ້ອງ. ແມ່ໄປແມ່ນເອົາໝາກຫຸ່ງກ່ອນເດີ. ໄມ້ມັນບໍ່ມີໄມ້ຍາວພີ່ນ້ອງເອີຍ. ອັນນີ້ກ່ຽວກໍໃບຕອງເດ້ນີ້ ໄມ້ກ່ຽວກໍໃບຕອງເດ້ນີ້. ບໍ່ຮູ້ມັນຊິຖືກກະຕ່າຫຼືບໍ່. ໂອ້ ອັນນີ້ກໍຄັນມັນແຫ້ງກໍຄັກກວາດເອົາໄປຈູດໄຟຖິ້ມ. ແມ່ນເອົາກົກນະອີກພີ່ນ້ອງ. ປະມານນີ້ແຫຼະ ຫຸງສຸກກໍໄດ້ ໂຕເປັດກໍຊິປາດໃຫ້ໄກ່ເນາະ. ໂອເຄ ທຸກຄົນ ພົບກັນຄລິບໜ້າ ຂອບຄຸນເບິດສູ່ຄົນເດີ. ໄປແລ້ວ ຄລິບນີ້ກໍໄດ້ ສະບາຍດີພີ່ນ້ອງ.